ໃຫຍ່ໃນສະມາຄົມເຂົາ ແບບບໍ່ມີທາງ. ແນະນຳເລີຍເພື່ອຖ້າຜູ້ໃດທີ່ຢາກມາທ່ຽວນີ້ ມາກັບບໍ່ແມ່ນປະເທດລາວໃນຍາມລະດູຝົນນະ ຕອນນີ້ ແບບວ່າ ສະບາຍດີຕອນເຊົ້າເພື່ອນ ສິ່ງທີ່ເຮົາລໍຄອຍມັນກະມາຮອດແລ້ວເພື່ອນ ໃນທີ່ສຸດ ຫິມະມັນກະຕົກລະນະ ເຫັນບໍ່? ບໍ່ຮູ້ວ່າຢູ່ວິດີໂອມັນຊິເຫັນບໍ່? ເຫັນບໍ່ທີ່ຕົກມາຢູ່ນີ້? ສິ່ງທີ່ລໍຄອຍມັນກະຈະເລີນຄວາມຫ່າງໄກນະເພື່ອນ ມື້ນີ້ຢູ່ນະ ກໍຄືຈາກຄວາມຈະເລີນນີ້ປະມານ 1000 ກວ່າ ຈະ 2000 ເພື່ອນ. ດຽວມື້ນີ້ຊິພາເພື່ອນໄປໝູ່ບ້ານນະເພື່ອນ ໝູ່ບ້ານ ໝູ່ບ້ານນີ້ມັນເປັນໝູ່ບ້ານເລັກໆ ບໍ່ແມ່ນໝູ່ບ້ານທີ່ໃຫຍ່ ໃນສະມາຄົມເຂົາ ແບບບໍ່ມີຖະໜົນມານີ້ເພື່ອນ ຖະໜົນທີ່ເຂົາມາສ້າງກໍຄືຫາກໍມາສ້າງໄດ້ປະມານ 10 ປີນີ້ແຫຼະ ໜ້າຈະປະມານ 10 ປີ ກ່ອນໜ້ານັ້ນຄືມັນບໍ່ມີຖະໜົນ ແລ້ວບໍ່ມີຫຍັງເລີຍເພື່ອນ ບໍ່ມີເທັກໂນໂລຢີ ບໍ່ມີຫຍັງ ແຕ່ບໍ່ຮູ້ເຂົາເຈົ້າຢູ່ແນວໃດເນາະ ປີໜຶ່ງຫິມະຕົກປະມານ 4 ເດືອນເພື່ອນ ລອງຄິດເບິ່ງ ແລ້ວໄປເອົາອາຫານໃສມາກິນເນາະເພື່ອນ ຢູ່ນີ້ບໍ່ສາມາດທີ່ປູກອີ່ຫຍັງໄດ້ ນອກຈາກລ້ຽງແບ້ ແລ້ວກະລ້ຽງໝາເພື່ອນ ເທົ່ານັ້ນ ບໍ່ມີຫຍັງ ແລ້ວກະປາມີບໍ່? ປາມັນກະໜ້າຈະມີ ສ່ວນລະດູຮ້ອນມີ ແຕ່ສ່ວນລະດູໜາວນີ້ ຄືຊິໄປຫາບໍ່ໄດ້ຊີ້ນະ ນີ້ເຫັນບໍ່ເພື່ອນ ເຕັມເລີຍ ເຫັນບໍ່? ດູເມືອງມື້ນີ້ຫິມະຕົກເປັນພິເສດເພື່ອນ ມາຮອດມື້ຄືນ ຕື່ນເຊົ້າມາມັນກະມີຫິມະທີ່ຄ່ອຍຕົກຫາເຮົາຢູ່ ມັນກະເຮັດໃຫ້ປະທັບໃຈເນາະເພື່ອນ. ພໍດີຕື່ນເຊົ້າ ຕື່ນຕັ້ງແຕ່ 8 ໂມງ 8 ໂມງ ແລ້ວກະຂໍຂັບລົດເນາະ ຂໍພື້ນທີ່ຢູ່ນີ້ ເຂົາແຊັດມາຫາຂ້ອຍວ່າ ມື້ນີ້ຫິມະຕົກແລ້ວເດີ ເຈົ້າສາມາດເຫັນໄດ້ແລ້ວ ຄິດມາໄວໆ ໄປແຕ່ເຊົ້າຍັງບໍ່ໄດ້ ຟ້າຍັງບໍ່ໄດ້ເປີດຊ້ຳເພື່ອນ ຍັງບໍ່ໄດ້ສະຫວ່າງເພື່ອນ ຍັງມືດຢູ່ ອອກມາ ຫາ ມັນກະຕົກຢູ່ ແຕ່ວ່າມັນກະມືດເກີນໄປຊີ້ນະ ເລີຍ ໂອເຄ ກັບໄປນອນ ກັບໄປນອນ ແລ້ວກະອອກມາອີກເທື່ອໜຶ່ງ ກໍຄືເຫັນຕາມທີ່ເຫັນນີ້ແຫຼະ ກໍຄືຫິມະຕົກ ຫິມະຕົກເດີເພື່ອນ ພາລະກິດຂອງເຮົາມັນກະສຳເລັດແລ້ວເນາະເພື່ອນ ທີ່ເຮົາຕັ້ງລໍຄອຍມາ ແລ້ວກະຕາມຫາຫິມະໄດ້ປະມານ 3 ມື້ລະ. ໂອເຄ ໄປກັນ ມື້ນີ້ໄປທ່ຽວຢູ່ໝູ່ບ້ານ ໝູ່ບ້ານຢູ່ນີ້ນະເພື່ອນ ດຽວໄປເບິ່ງວິຖີຊີວິດທີ່ເຂົາອາໄສຢູ່ເປັນຈັ່ງໃດ ໄປກັນ. ໂອ້ ຄັນລົດມາແລ້ວ. ມື້ຄືນນີ້ໜ້າຈະໄປບໍ່ໄດ້ເພື່ອນ ມື້ນີ້ຫິມະກໍຄ່ອຍໄດ້ຕົກແດ່ ແລ້ວກະຖະໜົນມັນກະໄປບໍ່ໄດ້ນະເພື່ອນ ລົດຕິດເປັນແຖວເລີຍເພື່ອນ ນີ້ ດຽວພາເພື່ອນໄປຍ່າງເບິ່ງວ່າເປັນຈັ່ງໃດ. ອີ່ຫຼີເດ້. 你在拍vlog吗？ ອີ່ຫຼີເພື່ອນ ລົດຕິດແບບ ອໍ ພວກຄັນແບບເຕັມເລີຍ ເຂົາລໍໃຫ້ເຂົາທຳຖະໜົນເພື່ອເອົາຫິມະໃນຄວນອອກ. ໜ້າຈະໃຊ້ເວລາດົນ ລົດກໍມີແຕ່ຄັນດຽວນະເພື່ອນ ລົດທີ່ເອົາຫິມະອອກນະເພື່ອນ. ແລ້ວຖະໜົນຝັ່ງນັ້ນມັນກໍເຕັມ ຝັ່ງນີ້ມັນກໍເຕັມ ແລ້ວອີກຝັ່ງນັ້ນມັນກໍເຕັມເພື່ອນ ລົດຕິດ ໂອ້ໂຫ ຄົນຫຼາຍ. ມື້ວານຄິດວ່າຄືຊິບໍ່ມີຄົນມາທ່ຽວນະເພື່ອນ ແຕ່ມື້ນີ້ຄົນເຂົ້າມັນກໍເຂົ້າບໍ່ໄດ້ເພື່ອນ ຄົນອອກມັນກໍອອກບໍ່ໄດ້ ເຂົາຄັນແບບ ຫິມະເຂົາຄັນແບບຕົກແຮງໃນມື້ຄືນນະ ແລ້ວຕອນນີ້ມັນກໍຍັງຕົກຢູ່ເດ້ເພື່ອນ ເຫັນບໍ່? ຕອນນີ້ກໍຍັງຕົກແບບ ໂອ້ ມື້ນີ້ບໍ່ຮູ້ເປັນຫຍັງ ເຖິງແມ່ນຊິຕໍ່ຫາຂ້ອຍກໍບໍ່ຈຳເປັນຕ້ອງຕົກຫຼາຍປານນີ້ກໍໄດ້ເນາະເພື່ອນເນາະ ຕົກໄປໃຫ້ມັນພຽງພໍກໍໄດ້ ແຕ່ມື້ນີ້ແນ່ນອນວ່າຕົກອີ່ຫຼີ ແລ້ວກໍອັນນັ້ນກໍບໍ່ມີເລີຍ ແດດກໍບໍ່ມີ ຕົກແບບ ແຕ່ຖາມວ່າເວລານັ້ນຫິມະຕົກມັນໜາວບໍ່? ມັນກໍບໍ່ໄດ້ໜາວເດ້ເພື່ອນ ພໍດີຫິມະຕົກແລ້ວປະມານ 10 ນາທີ 15 ນາທີ ອັນນີ້ແບບເລີ່ມໜາວແລ້ວ ເລີ່ມໜາວ ເລີ່ມໜາວ ຈົນຮອດ 6 7 ໂມງພຸ້ນນະເພື່ອນ. ອັນນີ້ເຫັນບໍ່ເພື່ອນ ຝັ່ງນີ້ມັນກໍເຕັມເລີຍ ລົດມັນບໍ່ສາມາດທີ່ອອກໄດ້ ແລ້ວກໍ ຄົງເຂົ້າມັນກໍເຂົ້າບໍ່ໄດ້ນະເພື່ອນ ຕິດໄປແຖວ ຄົງເຂົ້າເຂົ້າບໍ່ໄດ້ ຄົງອອກອອກບໍ່ໄດ້. ໂອ້ຍ ແລ່ນຢູ່ເຮັດໜັກກວ່າເກົ່າເພື່ອນໆ ບໍ່ຮູ້ວ່າເຮົາຊິໄປໄດ້ບໍ່. ເບິ່ງຊົງຄືຊິບໍ່ໄດ້ໄປແລ້ວມື້ນີ້ ຄັນບໍ່ໄດ້ໄປມື້ນີ້ກໍບໍ່ໄດ້ໄປແລ້ວ. ມື້ອື່ນກໍບໍ່ຢູ່ແລ້ວເດີ ມື້ອື່ນກໍວ່າຊິໄປລະ ຊິກັບລະ ຊິອອກຈາກໝູ່ບ້ານນີ້ນະເພື່ອນ. ດຽວໄປເບິ່ງກັນ ເບິ່ງຂ້າງໜ້າວ່າເປັນຈັ່ງໃດ. ໜັກກວ່າເກົ່າອີກແລ້ວເພື່ອນ ໜັກອີ່ຫຼີ. ໂອ້ ເຮົາຊິໄດ້ໄປເຫັນໝູ່ບ້ານນັ້ນບໍ່? ຄວາມຫວັງຂອງເຮົາ ແລ້ວກໍມາເປັນຈຸດໝາຍປາຍທາງຂອງເຮົາເນາະເພື່ອນ ທຣິບນີ້. ຖ້າບໍ່ໄດ້ໄປກໍສະແດງວ່າຜິດຫວັງອີກຄັ້ງ. ລົມແບບ ໂອ້ ຕິດອີ່ຫຼີເພື່ອນ ຄົງເຂົ້າເຂົ້າບໍ່ໄດ້ ຄົງອອກອອກໄດ້ຕາມທີ່ບອກເມື່ອກີ້ນີ້. ແລ້ວບາງຄົນເຂົາມາລໍຢູ່ນີ້ ບາງຄົນເຂົາມາຖ້າຢູ່ນີ້ນະ ໄດ້ 3 ໂມງ 4 ຊົ່ວໂມງກໍມີເດ້ເພື່ອນ. ບໍ່ແມ່ນຫາກໍມາເດ້ເພື່ອນ ມັນກໍມາດົນເຕີບເນາະ ມາຖ້າດົນເຕີບ. ແລ້ວຊິກັບໄປໂຮງຮຽນມັນກໍກັບບໍ່ໄດ້ເພື່ອນ ລົມມັນຕິດແດ່ ບໍ່ມີທາງໄປແລ້ວ ນັບເປັນບັນຫາ ເຂົ້າບໍ່ໄດ້ອອກບໍ່ໄດ້ແລ້ວ. ນີ້ເພື່ອນເຫັນບໍ່? ລົດຕິດແບບນີ້ ເຍອະຈິງໆ. ໂອ້ ມັນຕິດຍາວແທ້ ອໍ ຕິດຢູ່ນີ້ ເຂົາບໍ່ໃຫ້ອອກໄປຈາກນີ້ເພື່ອນ ໄດ້ເຫັນບໍ່? ເຂົາ ອໍ ເປັນຫຍັງຄືລົດຕິດບໍ່ເພື່ອນ? ເປັນຫຍັງຄືໄປບໍ່ໄດ້? ບັນຫາຄືຢູ່ທາງໜ້ານີ້ ມັນມີທີ່ມາທີ່ແບບຄົນຄັນຫຼາຍເພື່ອນ ທີ່ມາທີ່ຄົນຄັນຫຼາຍ ແລ້ວກໍຫຼົບຕາມທີ່ບອກ ກໍຄືຫຼົບທີ່ເອົາ ມັນກໍຈະເອີ້ນຫຼົບຫຍັງວະ? ຄ້າຍໆກັບລົດໄຖນີ້ແຫຼະ ເອົາອັນນັ້ນ ເອົາທີ່ມານີ້ເອົາອອກເນາະ ມັນມີແຕ່ຄັນດຽວ ແລ້ວກໍໄລຍະທາງມັນແບບຄ່ອນຂ້າງຍາວແດ່ ທາງຫຼາຍ ທາງຕອນນີ້ເອົາອອກແລ້ວແມ່ນບໍ່? ຜ່ານໄປປະມານ 10 ນາທີມັນກໍຄືເກົ່າຊີ້ນະເພື່ອນ ຫິມະມາຕົກຫຼາຍແດ່ ເລີຍມາບໍ່ສາມາດທີ່ໄປໄດ້ ນັບເປັນບັນຫາ ແລ້ວກໍຕຳຫຼວດເຂົາຄຸມຢູ່ຫັ້ນ ບໍ່ໃຫ້ໃຜອອກໄປນະເພື່ອນ ເພື່ອທີ່ຮັກສາຄວາມປອດໄພນະເພື່ອນ. ຕາມທີ່ຮູ້ກັນຢູ່ເພື່ອນ ຖ້າຫິມະຕົກກໍຄືຖະໜົນມັນລື່ນນະເພື່ອນ ເລີຍມາບໍ່ສາມາດທີ່ໄປໄດ້. ຄັນບໍ່ໄດ້ໄປບໍ່ເປັນຫຍັງເນາະເພື່ອນ ກະມັນເປັນບຸນຕາທີ່ມາເຫັນຫິມະຕົກຄັ້ງແລກເພື່ອນ. ຄັນໄປບໍ່ໄດ້ແທ້ກັບມື້ນີ້ ຊິໄດ້ນອນຢູ່ໂຮງແຮມເບິດມື້ນະເພື່ອນ ແລ້ວມື້ອື່ນກໍລຸຍຕໍ່ກັບບ້ານ ອອກຈາກບ້ານນີ້. ແຕ່ມັນກໍໜ້າເສຍດາຍຢູ່ເດ້ເພື່ອນ ທີ່ເຮົາບໍ່ໄດ້ເຫັນໝູ່ບ້ານທີ່ແບບ ຄວາມຫ່າງໄກເນາະເພື່ອນ ຄວາມຫ່າງໄກຈາກທີ່ຈະເລີນນະເພື່ອນ. ແລ້ວຕຳຫຼວດຢູ່ນີ້ນະ ຄ່ອນຂ້າງທີ່ແບບເຂັ້ມງວດເພື່ອນ ເລື່ອງຄວາມປອດໄພນີ້ສຸດຍອດເລີຍເພື່ອນ. ແມ້ແຕ່ຄວາມໄວເນາະ ເຮົາບໍ່ສາມາດທີ່ເກີນປະມານ 30 ໄດ້ເພື່ອນ ຖ້າເກີນຢູ່ພື້ນ ຖ້າເກີນປຶດແມ່ນບໍ່ ໄດ້ 5 ນາທີມາຮອດແລ້ວຕຳຫຼວດນະ ນັບເປັນບັນຫາ. ที่นั่นเดินไปได้ใช่ไหม ถ้าเดินไปเอาไป 40 ໂອເຄ 50 ໄປ ໄປນະ ໄປ ໂອເຄເພື່ອນໆ ໄປຫາກໍຂຶ້ນແລ້ວເພື່ອນ ປາຕິຫານ. ຕອນນີ້ລົດບໍ່ສາມາດໄປໄດ້ເພື່ອນ ແຕ່ເຮົາສາມາດຍ່າງໄປໄດ້ ໃຊ້ເວລາປະມານ 40 50 ນາທີເພື່ອນໆ. ບໍ່ເປັນຫຍັງເພື່ອນໆ ສູ້ໆ ເອົາ ແນວຢາກຮູ້ຢາກເຫັນນະເພື່ອນໆ ກະຍ່າງໄປ ກະໜ້າຈະບໍ່ມີບັນຫາ. ຍ່າງເອົາຢ່າງດຽວ ຍ່າງເອົາກໍໄດ້ເພື່ອນ. ອັນນີ້ມັນເປັນຕົກແຫເພື່ອນ ອັນນີ້ ຈຸດນີ້ມັນເປັນຈຸດຂອງຕຳຫຼວດທີ່ມາຕັ້ງດ່ານເພື່ອນ ທີ່ບໍ່ໃຫ້ເຂົ້າໄປນະເພື່ອນ. ນີ້ ເຮົາສາມາດເຂົ້າໄປໄດ້ເທື່ອລະ 30 ນາທີຄັນໜຶ່ງເພື່ອນ. ຕອນນີ້ ນີ້ ຄັນນີ້ກຽມຊິໄປແລ້ວ ແຕ່ສ່ວນຕົວ ສ່ວນເຮົາຍ່າງໄປເພື່ອນ ມັນໄກເຕີບ ຄິດມາຖ້າຊິຖ້າຢູ່ນີ້ອີກ ໂອ້ຍ ໜ້າຈະຫຼາຍຊົ່ວໂມງຢູ່ເດີເພື່ອນ. ແລ້ວເຫັນຢູ່ໃຊ້ເບິດນະ ກໍຄືພວກເຂົາກຳລັງມາແລ້ວ ລົດກຳລັງມາ ເຂົ້າມາແບບ 30 ນາທີຄັນໜຶ່ງ ແຕ່ວ່າພໍໄປຈາກນີ້ແລ້ວແມ່ນບໍ່ເພື່ອນ ພໍໄປຮອດຢູ່ຕັ້ງດ່ານ ກະຊິໄດ້ຖ້າຢູ່ຫັ້ນອີກປະມານ ຖ້າຢູ່ຫັ້ນອີກປະມານ 30 ນາທີຈະອອກໄປ ຈະຂຽນໄດ້ ກວ່າຈະຂຽນໄດ້ນະເພື່ອນ. ຄັນນີ້ກຳລັງຊິເຂົ້າໄປແລ້ວ. ແລ້ວເຂົາຄືເຫັນສົ້ງ ໃສ່ສົ້ງຄືຢູ່ປະເທດລາວໃນຍາມລະດູຝົນນະເພື່ອນເດີ ແມ່ນບໍ່? ເຂົາກໍເຮັດແບບນີ້ເລີຍ ເຂົາບໍ່ເຮັດແບບນີ້ບໍ່ໄດ້. ແລ້ວທຸກຄັນມັນຄືມີໝົດເລີຍ ເຫັນບໍ່? ທຸກຄັນມັນມີໝົດເລີຍ. ແລ້ວອັນນີ້ອອກມາຢູ່ສາມແຍກລະ ສາມແຍກນີ້ ຄົນທີ່ຊິກັບບ້ານ ຄົນທີ່ຊິອອກຈາກໝູ່ບ້ານນີ້ກໍຄື ມັນກໍຕິດຄືກັນ ເຫັນບໍ່? ຍາວເລີຍ. ນີ້ຄືບັນຫາແລ້ວເພື່ອນ. ດຽວເຮົາກໍຍ່າງໄປ 30 50 ນາທີ ບໍ່ເປັນຫຍັງເພື່ອນ ຊິວໆ. ບໍ່ຮູ້ວ່າມື້ນີ້ເຮົາຊິໄປຝັ່ງຂອງເຂົາໄດ້ບໍ່? ເພາະວ່າຢູ່ນີ້ມັນມີຟາມແບ້ ຟາມງົວ ແລ້ວກໍຟາມມ້າ ຫຼາຍເດ້ເພື່ອນ. ດຽວເຮົາໄປເບິ່ງກັນວ່າ ໄປເຂົ້າໄປຢູ່ໝູ່ບ້ານແລ້ວກໍ ຖ້າເຂົາພາເຮົາໄປໄດ້ ມັນກໍໂອເຄ ຕາມ ຖ້າເຂົາພາເຮົາໄປບໍ່ໄດ້ ກໍບໍ່ໄປເນາະເພື່ອນ. ກໍແຄ່ແຕ່ເຮົາໄປເບິ່ງໝູ່ບ້ານຂອງເຂົາກໍພໍລະ. ແລ້ວເມື່ອກີ້ຕຳຫຼວດເຂົາບອກນະເພື່ອນ ກໍຄືຫິມະຕົກກໍຄືປະມານສອງມື້ ມື້ນີ້ກັບມື້ອື່ນນີ້ຕົກເບິດມື້ເລີຍ. ເຂົາບອກມື້ອື່ນນີ້ໜ້າຈະຊິກັບບໍ່ໄດ້ ບາງເທື່ອກໍຊິໄດ້ນອນຢູ່ນີ້ອີກຄືນໜຶ່ງ. ແລ້ວຄົນທີ່ຊິມາທ່ຽວກໍມາບໍ່ໄດ້ ຄົນທີ່ຊິອອກໄປກໍອອກບໍ່ໄດ້ເພື່ອນ. ບໍ່ເປັນຫຍັງ ແລ້ວຫິມະຄື ມື້ເຊົ້ານີ້ຄືຕົກຢູ່ ເຫຼືອຕົກ ແຕ່ກໍບໍ່ໄດ້ຫຼາຍຄືຕອນນີ້ ຫາຍໃຈກໍບໍ່ໄດ້ ຖ້າຕາມັນກໍເຂົ້າມາ ຫິມະມັນກໍພຸ້ງເຂົ້າມາເລີຍເພື່ອນ. ແລ້ວເຫັນບໍ່ ລົດນີ້ຕິດເລີຍ ໂອ້ຍ ສຸດຍອດ. ເຂົ້າໃຈຄວາມຮູ້ສຶກຂອງຄົນທີ່ຢູ່ໃນເມືອງມີຫິມະ ເຂົ້າໃຈແລ້ວ. ກໍຄືສ່ວນຕົວຂ້ອຍເນາະ ສ່ວນຕົວຂ້ອຍກໍຄືບໍ່ເຄີຍເຫັນນະ ອີກຢ່າງບ້ານເມືອງເຮົາມັນກໍບໍ່ມີບໍ່ເພື່ອນ ແຕ່ພໍມາກໍຄືຄວາມຕື່ນເຕັ້ນອັນດັບແລກແຫຼະ ແຕ່ພໍຢູ່ນີ້ຄືມາກາຍເປັນເລື່ອງປົກກະຕິ ແລ້ວກໍບໍ່ມັກໃນຊ່ວງລະດູໜາວ ລະດູຫິມະນະ. ເພາະວ່ານີ້ ບັນຫາກໍຕ້ອງເຈີຄືເມືອງນີ້ນີ້ແຫຼະ ກໍຄືລະດູໜາວຊິໄປໃສມັນກໍໄປບໍ່ໄດ້ ມັນຍາກຊີ້ນະ. ແຕ່ລະດູຝົນໄປໄດ້ບໍ່? ຖາມວ່າລຳບາກບໍ່? ມັນກໍລຳບາກຢູ່ ແຕ່ວ່າມັນກໍບໍ່ເຖິງຂັ້ນອັນນີ້ນະເພື່ອນ ບໍ່ເຖິງຂັ້ນທີ່ແບບຊິມີການລົດຕິດຫຼາຍປານນີ້ ຄັນບໍ່ໄດ້ເກີດເຫດສຸດວິໄສອີ່ຫຍັງເກີດຂຶ້ນເທື່ອເນາະ. ຕອນນີ້ເລີກເຂົ້າເຂດໝູ່ບ້ານແລ້ວເພື່ອນ ເຫັນບໍ່ ໝູ່ບ້ານ ໝູ່ບ້ານເຂົາ ເລີຍຄັນພູ ຫີໝູ ນີ້ມັນເປັນຊື່ ອັນນີ້ມັນເປັນຊື່ໝູ່ບ້ານເດີເພື່ອນ ຊື່ໝູ່ບ້ານ ໝູ່ບ້ານຫີໝູ. ດຽວໄປເບິ່ງບ້ານຂອງເຂົາທີ່ສ້າງດ້ວຍຕົ້ນໄມ້ ຕົ້ນໄມ້ຄຣິສມາດນະເພື່ອນ ເຂົາສ້າງມາຈາກຕົ້ນໄມ້ຄຣິສມາດ. ແລ້ວພວກເຂົາກິນຢູ່ຍັງໄງໃນຊ່ວງລະດູນີ້? ຖ້າເປັນໄປໄດ້ກໍຢາກໄປຫາທຸກມຸມທຸກຊອກຂອງຊາວບ້ານທີ່ນີ້ເບິ່ງວ່າເປັນແນວໃດ. ເມື່ອກີ້ຄົນ ວກຂາລົບບອກວ່າ 40 50 ນາທີນະເພື່ອນ. ນີ້ມັນຕ້ອງ 15 ນາທີ 20 ນາທີ 20 ນາທີເພື່ອນ ຍ່າງມາຈາກໂຮງແຮມມານີ້. ຕອນນີ້ເຂົ້າເຂດແລ້ວ ແຕ່ລົດຄືມາຕິດປະແຕນພຸ້ນ ມາຕິດຮອດຢູ່ນີ້ເລີຍນະ. ອໍ ສຸດຍອດ. ແລ້ວຢູ່ນີ້ໂຮງແຮມມັນກໍຫຼາຍ ຮ້ານອາຫານມັນກໍຫຼາຍ ເພາະວ່າເມື່ອ 10 ປີທີ່ແລ້ວເນາະ ລັດຖະບານຈີນເຂົ້າມາແລ້ວກໍມາພັດທະນາໝູ່ບ້ານເດ້. ບໍ່ທັນຕອນນັ້ນບໍ່ມີຫຍັງເລີຍ ບໍ່ຮູ້ໂລກພາຍນອກເລີຍວ່າເປັນແນວໃດ. ແລ້ວພໍໄວລຸ້ນແບບອາຍຸ 20 ປີລົງມາ ເຂົາກໍຮູ້ພາສາຈີນຫັ້ນ. ຖ້າອາຍຸ 30 ປີຂຶ້ນໄປນີ້ ເຂົາເວົ້າພາສາຈີນບໍ່ໄດ້ເລີຍເດ້. ນີ້ ແລ້ວກໍຢູ່ດ້ານຫຼັງຂ້ອຍນີ້ ຄືອັນນີ້ເປັນບາຂອງເຂົາເລີຍ. ມັນມີບາ ແລ້ວກໍມີໂຮງແຮມນຳ. ເຮົາສາມາດທີ່ຈະແບບ ຈອງໂຮງແຮມພາຄົນຈີນ. ແລ້ວທີນີ້ຖາມວ່າຄົນຕ່າງຊາດສາມາດທີ່ມາພັກຢູ່ໃນໝູ່ບ້ານນີ້ໄດ້ບໍ່? ບໍ່ໄດ້ເພື່ອນ. ຢູ່ໂຮງແຮມໃດເຂົາເຈົ້າບໍ່ເອົາ ບໍ່ເອົາພາສປອດ ເອົາແຕ່ບັດປະຈຳຕົວຂອງຄົນຈີນເພື່ອນ. ກໍແລ້ວອັນນີ້ມັນເປັນບາຂອງເຂົາ. ອັນນີ້ເປັນບາເລີຍ ດຽວເຂົ້າໄປໃກ້ໆກັນ. ໝູ່ບ້ານນີ້ແບບຄ່ອນຂ້າງທີ່ໃຫຍ່ຢູ່ເລີຍນະ. ນີ້ເຫັນບໍ່ ໝູ່ບາຂອງເຂົາ ສະໄຕແຖວ ສະໄຕຢູໂຣບເລີຍ ເຊື່ອ ເອົາ ບໍ່ແມ່ນສະໄຕຂອງປະເທດຈີນ. ໂອ້ ສຸດຍອດ. ໄດ້ຫາຄືສະຕາບັກມີຢູ່ນີ້ເພື່ອນ ລອງຂີ່ດູ ລອງຂີ່ເບິ່ງດູວ່າບໍ່ໄດ້ຈະເລີນຫຼືຈະເລີນ. ນີ້ເຫັນລົດຄັນນີ້ເຂົ້າໄປ ອອກບໍ່ໄດ້ລະ ອອກບໍ່ໄດ້ລະ. ຢູ່ນີ້ມີສະຕາບັກດ້ວຍນະ. ມັນໜາວແຮງ ບໍ່ມີຄົນມາທ່ຽວ. ອັນນີ້ໜ້າຈະເປັນຣີສອດຫຼືໂຮງແຮມນີ້ແຫຼະ. ບາຂອງເຂົາແບບ ຄ່ອນຂ້າງທີ່ແບບສວຍເນາະ ບໍ່ໄດ້ເອົາຊີມັງ ຫຼືບໍ່ໄດ້ເອົາອີ່ຫຍັງເລີຍ. ເຂົາບໍ່ຮູ້ວ່າເຂົາສ້າງແນວໃດ. ອໍ ເຂົາເອົາດິນ ເອົາດິນກັບໄມ້ຫັ້ນມາປົນນຳກັນເພື່ອນ ຢູ່ໃນ ອຸ້ມມາກັບແບບວ່າ ຄ່ອນຂ້າງທີ່ແບບອົບອຸ່ນເລີຍເພື່ອນ. ບາແບບນີ້ ໂຮງແຮມທີ່ພວກຂ້ອຍນອນມາກະເປັນແບບນີ້ຄືກັນ. ໂອ້ ຕອນນີ້ບໍ່ຮູ້ຊິໄປນີ້ແລ້ວ. ໂອ້ ຄ່ອນຂ້າງທີ່ອະລັງການເບີ ອາຈອນ. ແຕ່ຮ້ານອາຫານບໍ່ ເຂົາບໍ່ໄດ້ເປີດຕິບໍ່ ຫຼືວ່າເປັນອີ່ຫຍັງ ເຂົາບໍ່ເຫັນເຂົາເຮັດອີ່ຫຍັງເພື່ອນ. ບໍ່ສາມາດເຂົ້າໄປໄດ້ບໍ່? ທີນີ້ເຂົາບໍ່ສາມາດທີ່ຊິຖ່າຍໃຫ້ເພື່ອນເບິ່ງແນວໃດເນາະ ບໍ່ຮູ້ຊິຖ່າຍມຸມໃດ ບໍ່ຮູ້ຊິຖ່າຍໃສເນາະເພື່ອນ. ມາແບບຄ່ອນຂ້າງທີ່ແບບສຸດຍອດ. ໂອ້ ຢູ່ນີ້ມີຫ້າງສັບພະສິນຄ້າເນາະ. ທີ່ນີ້ມີຮ້ານຂາຍເຄື່ອງນະ. ບາຂອງເຂົາເລີ່ມມານີ້ ໝາບໍ່ຮູ້ເປັນຫຍັງ ຢູ່ໃນເມືອງທີ່ແບບໜາວນີ້ ໝາຂອງເຂົາຄ່ອນຂ້າງທີ່ແບບໃຫຍ່ຢູ່ເດີເພື່ອນ. ແນະນຳເລີຍເພື່ອນ ຖ້າຜູ້ໃດທີ່ຢາກມາທ່ຽວນີ້ ມັນກໍບໍ່ແມ່ນເລື່ອງອຸປະສັກເນາະ ແຕ່ເຮົາສາມາດເລືອກໄດ້ສອງລະດູ ຄືລະດູໜາວກັບລະດູຮ້ອນ. ເຮົາສາມາດເລືອກໄດ້ວ່າຊິມາໃນລະດູໃດ ແຕ່ຖ້າເຮົາຊິມາໃນລະດູຮ້ອນ ກໍຄືເຮົາກໍໄດ້ຟີລອີກແບບໜຶ່ງເນາະເພື່ອນ ແຕ່ລະດູໜາວກໍໄດ້ຟີລອີກແບບໜຶ່ງເນາະເພື່ອນ. ໂອ້ ຄ່ອນຂ້າງທີ່ແບບສວຍເນາະ ສວຍໆໆໆ. ແຕ່ຂ້ອຍຄິດວ່າຊ່ວງລະດູໜາວນີ້ມັນກໍແບບງາມອີກແບບໜຶ່ງນະເພື່ອນ ມັນມີເອກະລັກຂອງເຂົາ ແລ້ວມັນມີກິ່ນອາຍທີ່ແບບບໍ່ຄືໃສເລີຍ. ເຂົາພູດໄດ້ສ່ວນຂ້ອຍບໍ່ຮູ້ພາສາເພິ່ນ ເວົ້ານຳລາວບໍ່ໄດ້. ນີ້ກຳລັງສ້າງບ້ານ ແລ້ວຄົນມາທ່ຽວສ່ວນຫຼາຍເຂົານອນຢູ່ໂຮງແຮມໝົດ ບໍ່ມີໃຜມາ. ໃນບ້ານຂອງເຂົາກຳລັງກໍ່ສ້າງຢູ່ ເຂົາທີ່ແບບງາມ ແລ້ວກໍ ໂອ້ ຕົ້ນໄມ້ທີ່ແບບຄ່ອນຂ້າງມີຄຸນນະພາບດ້ວຍ. ເປັນຕາຢູ່ເດີເພື່ອນ ເປັນໄປໄດ້ຢາກປູກເຮືອຢູ່ນີ້ເດີເພື່ອນ. ນີ້ເຫັນບໍ່? ອະໄລ ໂອ້ ງາມ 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 ແຕ່ເຮົາຊື້ດິນຢູ່ນີ້ໄດ້ບໍ່? ມີເງິນຊື້ບໍ່ນີ້? ແຕ່ເອົາຈິງໆນະເພື່ອນ ຢາກມາຢູ່ນີ້ ບັນຍາກາດຂອງເຂົາແບບຄ່ອນຂ້າງດີນະ ວ້າ ສຸດຍອດເລີຍ. ນີ້ແຫຼະເນາະ ການເດີນທາງ ແລະ ນີ້ແຫຼະເນາະ ເປັນຈຸດໝາຍປາຍທາງຂອງເຮົາໃນທຣິບນີ້. ມັນຮ້ອນ ມັນໜາວ ແລ້ວກະບໍ່ມີຜູ້ໃດທີ່ອອກມາຍ່າງຫຼິ້ນເພື່ອນ ກໍມີແຕ່ນັກທ່ອງທ່ຽວ ນັກທ່ອງທ່ຽວກໍບໍ່ສ່ວນຫຼາຍ ເພາະວ່າເຂົາກໍກັບໄປນອນຢູ່ເຮືອນ ຢູ່ໂຮງແຮມຊີ້ນະ. ຄັນບໍ່ໜາວເນາະ. Power bank ໝົດແລ້ວເຫລອ? ໂອ້ ໄຟໝົດແລ້ວ. ໂອ້ ອະລັງການຢູ່ເວີຍ. ຖ້າໃຜທີ່ຢາກມາຢູ່ນີ້ນະເພື່ອນ ແນະນຳໃຫ້ເລີຍ ເຮົາຄວນມາຈາກສິບສອງປັນນາ ສິບສອງປັນນາມັນມີລົດໄຟມາຢູ່ອຸດົມໂຊ ອຸດົມໂຊ ແລ້ວກໍເຮົາກໍຊື້ທົວ ເຮົາຊື້ທົວ ຫຼືວ່າເຊົ່າລົດຂ້າມເອງກໍໄດ້ ແຕ່ສ່ວນເຊົ່າລົດກໍເນາະ ຖ້າເຮົາມາໃນຊ່ວງລະດູໜາວນີ້ ກໍຄືເຮົາບໍ່ຄຸ້ນເຄີຍ ແລ້ວກໍບໍ່ລຶ້ງກັບມັນເລີຍ ຢ້ານວ່າມັນຈະເປັນອຸປະສັກ. ທາງທີ່ດີກໍຄືໃຫ້ເຮົາແບບຊື້ທົວມາ ຊື້ທົວມາກໍຄືລາຄາແບບອາດຈະແພງໜ້ອຍ ອາດຈະແພງແດ່ ແຕ່ກໍບໍ່ເປັນຫຍັງນະເພື່ອນ ມັນກໍຄຸ້ມຄ່າກັບລາຄາທີ່ເຮົາຈ່າຍໄປຢູ່. ຈາກອຸດົມໂຊມາອີກນີ້ກໍຄືໃຊ້ເວລາ 2 ມື້ ໃຊ້ເວລາ 2 ມື້ເພື່ອນ. ລະຫວ່າງທາງມາ ຄິດວ່າໜ້າຈະບໍ່ມີອີ່ຫຍັງ ແຕ່ພໍມາຮອດແລ້ວກໍຄືສວຍ ແລ້ວມາເປັນການເດີນທາງທີ່ແບບຄ່ອນຂ້າງມີຄຸນຄ່ານະເພື່ອນ ຄ່ອນຂ້າງທີ່ແບບເຮັດໃຫ້ເຮົາປະທັບໃຈພໍສົມຄວນ. ຈາກອຸດົມໂຊມານີ້ 2 ມື້ເນາະເພື່ອນ ແລ້ວລະຫວ່າງທາງເຮົາສາມາດເຫັນມູນວິວທີ່ງາມ ຫຼືວ່າວິວຕ່າງໆໄດ້ເຫັນ ແລ້ວຕົ້ນໄມ້ສີແປກປະຫຼາດ ພູເຂົາບໍ່ຄືຢູ່ໃສເພື່ອນ ພູເຂົາທີ່ບໍ່ຄືຢູ່ໃນປະເທດລາວ ບໍ່ຄືຢູ່ໃນປະເທດໄທຊິອີກ ແລ້ວກໍຕົ້ນໄມ້ຕ່າງໆມັນກໍບໍ່ຄື ຜູ້ໃດທີ່ແບບວ່າມັກໃນການເດີນທາງແບບຫ່າງໂຊນທຳມະຊາດ ແນະນຳເລີຍວ່າສະຖານທີ່ນີ້ໂອເຄ ມັນເໝາະສຳລັບຄົນທີ່ຕະລຸຍ. ແຕ່ຖ້າຜູ້ໃດທີ່ຊິມານີ້ນະເພື່ອນ ຄວນທີ່ເຮົາຊື້ນ້ຳ ຫຼື ອາຫານຕ່າງໆມາໄວ້ ຕິດຕົວໄວ້ ມາເປັນເລື່ອງທີ່ດີເພື່ອນ ເພາະວ່າຢູ່ນີ້ຄ່າຄອງຊີບແບບຄ່ອນຂ້າງແພງ ແພງອີ່ຫຼີ ແພງອີ່ຫຼີ ອັນນີ້ເວົ້າແທ້. ອັນນີ້ບໍ່ໄດ້ຕົວະ ກໍຄືແພງແທ້ໆເລີຍເພື່ອນ ເພາະວ່າໃນການເດີນທາງ ບໍ່ວ່າຈຸດໝາຍປາຍທາງຈະສວຍງາມ ຫຼື ຈະຜິດຫວັງ ມັນບໍ່ສຳຄັນເພື່ອນ ມັນສຳຄັນທີ່ວ່າເຮົາຕັດໃຈໄປຈຸດໆນັ້ນບໍ່ ເຮົາສົນໃຈທີ່ຊິໄປບໍ່ ແລ້ວເຮົາໄປຈຸດໆນັ້ນ ຈຸດໝາຍປາຍທາງຂອງເຮົາ ເຮົາໄປເພື່ອຫຍັງ ແລ້ວໄປສຶກສາຂໍ້ມູນກ່ຽວກັບຫຍັງ ນັ້ນເປັນສິ່ງສຳຄັນໃຫ້ເພື່ອນ. ແຕ່ມັນບໍ່ສຳຄັນວ່າໄປແລ້ວກໍບໍ່ສວຍ ບໍ່ງາມ ມັນບໍ່ໄດ້ສວຍງາມສະເໝີໄປ ແຕ່ສິ່ງທີ່ແອບແຝງໄວ້ກໍຄື ເລື່ອງທີ່ໄປທີ່ມາຂອງສະຖານທີ່ທີ່ນັ້ນ ບາງທີ່ອາດຈະສວຍງາມຢູ່ ແຕ່ອາດຈະສວຍງາມຢູ່ ແຕ່ມັນ ທີ່ໄປທີ່ມາຂອງເຂົາ ມັນບໍ່ໄດ້ສວຍງາມ ມັນບໍ່ໄດ້ແປວ່າສະຖານທີ່ນັ້ນ ສວຍງາມສະເໝີໄປ. ແມ້ສະຖານທີ່ທີ່ນັ້ນມັນບໍ່ໄດ້ສວຍງາມກໍຢ່າ, ແຕ່ມັນບໍ່ໄດ້ແປວ່າມັນຂີ້ຮ້າຍຕະຫຼອດໄປເພື່ອ ມື້ນີ້ບໍ່ສວຍ, ມື້ອື່ນອາດຈະງາມກວ່າເກົ່າກໍໄດ້ເພື່ອ. ນັບໄປເຫັນຜູ້ ການເດີນທາງບໍ່ຕ້ອງຫວັງທີ່ຈະໃຫ້ສະຖານທີ່ທີ່ນັ້ນສວຍງາມສະເໝີໄປ ຫຼື ຈຸດໝາຍປາຍທາງຈຸດນັ້ນເປັນຈຸດທີ່ທຳໃຫ້ເຮົາປະທັບໃຈສະເໝີໄປເພື່ອ.